ອະນາຄົດຂອງທ່ານຈະເປັນແນວໃດນັ້ນ ຂຶ້ນຢູ່ກັບບຸກຄົນທີ່ທ່ານຄົບຫາ, ໜັງສືຕຳລາທີ່ທ່ານອ່ານ, ສະພາບແວດລ້ອມສັງຄົມທີ່ທ່ານຢູ່, ງານທີ່ທ່ານເຮັດ, ຄວາມເຊື່ອ, ທັດສະນະຄະຕິ ແລະ ຮູບແບບການໃຊ້ຊີວິດຂອງທ່ານ. ແປກຫຼາຍ, ຊີວິດຂອງເຮົາໃນປັດຈຸບັນນີ້ເສຍເວລາໃຫ້ກັບໂລກອອນລາຍ, ເຟສບຸກ, ວັອດແອັບ, ອິນສະຕາແກຣມ, ເຊິ່ງບໍ່ມີເວລາໃຫ້ກັບຕົນເອງ, ບໍ່ມີເວລາຈັບປຶ້ມມາອ່ານເພື່ອພັດທະນາທັກສະຊີວິດຂອງຕົນເອງ. ເຊິ່ງຂ້າພະເຈົ້າອ່ານເຫັນໃນປຶ້ມຄວາມຝັນໃນກຳມື ເຊິ່ງຂຽນໂດຍອາຈານໄພວັນ ມາລະວົງ ເຊິ່ງເປັນນັກຂຽນໄອດອລ ຫຼືວ່າໜຶ່ງໃນດວງໃຈຂອງຂ້າພະເຈົ້າ ແລະ ເມື່ອຂ້າພະເຈົ້າອ່ານເຫັນກໍເລີຍຄິດຢາກເຮັດຄລິບນີ້ຂຶ້ນມາ, ຫວັງວ່າຈະເປັນປະໂຫຍດ. ທ່ານຢາກເປັນໃຜໃນ 5 ປີຂ້າງໜ້າ? ແມ່ນໃຫ້ທ່ານເສບຕາມສິ່ງທີ່ຄົນນັ້ນເປັນ, ຕາມສິ່ງທີ່ຄົນນັ້ນເຮັດ. ເຊັ່ນຕົວຢ່າງວ່າທ່ານຢາກເປັນນັກທຸລະກິດ, ທ່ານມີໄອດອລເປັນໃຜ, ທ່ານກໍຈົ່ງສຶກສາກ່ຽວກັບຕົວຂອງເຂົາໃຫ້ຫຼາຍ ແລະ ເຮັດຕາມສິ່ງທີ່ເຂົາເຮັດ. ທ່ານຄວນສຶກສາຂໍ້ມູນກ່ຽວກັບຕົວຂອງເຂົາຫຼາຍ. ສົມມຸດວ່າ 5 ປີຂ້າງໜ້າທ່ານຢາກເປັນນັກກິລາມືອາຊີບ, ທ່ານກໍຕ້ອງສຶກສາກ່ຽວກັບນັກກິລາທີ່ເປັນມືອາຊີບ, ນັກກິລາທີ່ເປັນອັນດັບໂລກ, ເຊັ່ນວ່າ ໂຣນັລໂດ ເຂົາມີການຝຶກຝົນຕົວຂອງເຂົາແນວໃດ. ຖ້າທ່ານຢາກເປັນນັກຂຽນ, ທ່ານກໍຈົ່ງສຶກສາກ່ຽວກັບຜົນງານການຂຽນຂອງຄົນທີ່ທ່ານຮັກ ໃນນາມປາກກາຂອງເຂົາ, ໃນວາດແວວ ຫຼືວ່າລີລາການຂຽນຂອງເຂົາ. ສຶກສາໃຫ້ມັນຫຼາຍໆ ແລະ ລົງມືເຮັດຕາມສິ່ງທີ່ເຂົາເຮັດ. ແຕ່ຖ້າມື້ນີ້ທ່ານຢາກເປັນ, ຢາກເປັນ, ຢາກເປັນ, ແຕ່ທ່ານບໍ່ໄດ້ສຶກສາຂໍ້ມູນກ່ຽວກັບສິ່ງທີ່ທ່ານຢາກເປັນ, ແນ່ນອນທ່ານມີແຕ່ຢາກ, ທ່ານບໍ່ເປັນແນ່ນອນ. ຖ້າມື້ນີ້ທ່ານຢາກເປັນນັກອ່ານທີ່ດີ, ແຕ່ທ່ານບໍ່ລົງມືອ່ານ, ເຖິງຈະອ່ານໜ້ອຍກໍຕາມ, ຖ້າເຮົາໄດ້ລົງມືອ່ານມື້ລະບັນທັດ, ສອງບັນທັດ, ສາມບັນທັດ ແລະ ຕໍ່ໄປ, ຕໍ່ໄປ ມັນຈະພັດທະນາຂຶ້ນ ຈາກບັນທັດກາຍເປັນໜ້າ, ຈາກໜ້າກາຍເປັນສອງໜ້າ, ສາມໜ້າ ແລະ ມັນຈະກາຍເປັນເຫຼັ້ມ. ເມື່ອທ່ານເຮັດແບບນີ້ຊ້ຳໆ, ມັນຈະເຮັດໃຫ້ທ່ານລຶ້ງເຄີຍ ແລະ ກາຍເປັນນິໄສຂອງທ່ານ. ຂ້າພະເຈົ້າເຊື່ອສະເໝີວ່າ ເມື່ອເຮົາຝຶກຝົນສິ່ງໃດ, ເມື່ອເຮົາຄົບຄົນປະເພດໃດ, ເຮົາຈະເປັນຄົນປະເພດນັ້ນ. ເຊິ່ງເລື່ອງນີ້ເກີດຂຶ້ນໃນຊີວິດໝູ່ຂອງຂ້າພະເຈົ້າ. ແຕ່ລະມື້ກິນເຫຼົ້າກິນເບຍ, ແນ່ນອນລາວກໍຕ້ອງພົບໝູ່ເພື່ອນທີ່ກິນເຫຼົ້າກິນເບຍຄືກັນກັບລາວ. ນິໄສໃຈຄໍຈະດຶງດູດເຂົ້າໄປຫາກັນ. ສົມມຸດວ່າເຮົາເລີ່ມຕົ້ນທີ່ຈະເປັນນັກຂຽນ ຫຼືວ່າເປັນນັກອ່ານ, ແນ່ນອນເຮົາກໍຈະມີຄົນຮູ້ຈັກ ແລະ ເຮົາກໍຈະຮູ້ຈັກນັກຂຽນຫຼາຍ, ເພາະວ່າຄວາມຝັນຂອງເຮົາຄືຢາກເປັນນັກຂຽນ ແລະ ຈະເຮັດໃຫ້ຈິດໃຈຂອງເຮົາຢາກທີ່ຈະສຶກສາກ່ຽວກັບດ້ານການຂຽນ. ສົມມຸດວ່າເຮົາຢາກເປັນນັກທຸລະກິດ ຫຼືວ່າເປັນນັກສ້າງແຮງບັນດານໃຈ, ເຮົາກໍພັດທະນາດ້ານໃດດ້ານໜຶ່ງໃຫ້ມັນເປັນຈຸດເດັ່ນຂອງເຮົາ. ສະຫຼຸບແລ້ວ, ເພື່ອນທີ່ທ່ານຄົບສາມາດບອກອະນາຄົດຂອງທ່ານໄດ້. ຫວັງວ່າວິດີໂອນີ້ຈະເປັນປະໂຫຍດ ແລະ ຈະເປັນກຳລັງໃຈໃຫ້ອີກຫຼາຍໆຄົນ. ຂໍຂອບໃຈ.